ສະບາຍດີທຸກຄົນ, ມື້ນີ້ກໍຈະພາມາສອນວິທີເຮັດຈາກຮູບທຳມະດາແບບນີ້ ກາຍເປັນຮູບວິດີໂອແບບນີ້. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ Google ຫຼັງຈາກນັ້ນເຮົາກໍພິມຄຳວ່າ Meta AI ເມື່ອມາຮອດໜ້ານີ້ແລ້ວ ເຮົາກໍຄລິກເຂົ້າໄປເລີຍ. ໜ້າຕາທາງໃນກໍຈະເປັນແບບນີ້. ຮູບທີ່ເຮົາຈະເລືອກມາ generate ມື້ນີ້ກໍຄືຮູບນີ້ເລີຍ, ຮູບໝາກັບຮູບແມວ ຈະມາເຮັດເປັນພາບເຄື່ອນໄຫວໃນມື້ນີ້. ເມື່ອມາຮອດໜ້ານີ້ ກໍຈະໃຫ້ເຂົ້າສູ່ລະບົບກ່ອນ. ຫຼັງຈາກນັ້ນເຮົາກໍຄລິກເຂົ້າໄປເຂົ້າສູ່ລະບົບ. ຈາກນັ້ນເຮົາກໍລັອກອິນດ້ວຍ Facebook ຫຼືວ່າອີເມວກໍໄດ້. ສ່ວນເນັດເອງຈະເລືອກເປັນລັອກອິນດ້ວຍອີເມວ. ຫຼັງຈາກນັ້ນກໍໃສ່ວັນເດືອນປີເກີດຕາມທີ່ລະບຸບອກ. ສ້າງລະຫັດໃໝ່. ຫຼັງຈາກນັ້ນເລກລະຫັດຫົກໂຕກໍຈະສົ່ງເຂົ້າໄປຢູ່ໃນອີເມວຂອງເຮົາ ແລ້ວເຮົາກໍເອົາເລກຫົກໂຕນັ້ນມາກອກໃສ່ໃນນີ້ເລີຍ. ລະຫັດຜ່ານຢືນຢັນ. ເມື່ອເຮົາໄດ້ແລ້ວ ເຮົາກໍກອກໃສ່, ຫຼັງຈາກນັ້ນເຮົາກໍກົດຖັດໄປ. ເມື່ອເຮົາລັອກອິນ ຫຼືວ່າເຂົ້າສູ່ລະບົບສຳເລັດຮຽບຮ້ອຍແລ້ວ, ໃນແອັບນີ້ກໍສາມາດເຮັດໄດ້ຫຼາຍຢ່າງເລີຍນະທຸກຄົນ. ສ່ວນມື້ນີ້ແອັດເອງກໍຈະມາສອນວິທີເຮັດໃຫ້ຮູບທຳມະດາເປັນຮູບພາບເຄື່ອນໄຫວ. ກົດເຂົ້າໄປທີ່ເພີ່ມສື່. ຫຼັງຈາກນັ້ນເຮົາກໍເລືອກຮູບທີ່ເຮົາຕ້ອງການ.